ຈຸດປະສົງກ່ຽວກັບການຈັດງານວັນຄູແຫ່ງຊາດຄົບຮອບ 31 ປີ 7 ຕຸລາ 1994 7 ຕຸລາ 2025 ເພື່ອລະນຶກເຖິງບຸນຄຸນຂອງນາຍຄູຄຳທີ່ລ່ວງລັບໄປແລ້ວເນາະ. ເຖິງວ່າປະຫວັດຄວາມເປັນມາຂອງນາຍຄູຄຳ ເພິ່ນກໍໄດ້ເປັນຄູທຳອິດຂອງປວງຊົນລາວທີ່ມີນ້ຳໃຈຮັກແພງ. ໂຮງຮຽນມັດທະຍົມສຶກສາສົງຕອນຕົ້ນເມືອງເລົ່າງາມ ແຂວງສາລະວັນ ສະເຫຼີມສະຫຼອງວັນທີ 7 ຕຸລາ ວັນຄູແຫ່ງຊາດຄົບຮອບ 31 ປີ. 7 ຕຸລາ ປີ 1994 ຫາ 7 ຕຸລາ ປີ 2025 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 20 ຕຸລາ 2025 ນີ້ ຢູ່ທີ່ໂຮງຮຽນມັດທະຍົມຕອນຕົ້ນສົງ ບ້ານປາກທໍ່ ເມືອງເລົ່າງາມ ໂດຍໃຫ້ຄວາມເມດຕາເຂົ້າຮ່ວມຂອງພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ປະທານອົງການພຸດທະສາສະໜາສຳພັນລາວ ແຂວງສາລະວັນ, ພະອາຈານພອນສະຫວັນ ທອງມະນີນິນ ຮັກສາການອົງການພຸດທະສາສະໜາສຳພັນລາວ ເມືອງເລົ່າງາມ, ມີທ່ານ ໂພສີ ຫຼວງສີສຸວັນ ເລຂາຄະນະບໍລິຫານງານພັກເມືອງເລົ່າງາມ ພ້ອມດ້ວຍຄະນະນຳຂອງເມືອງ, ຄະນະສົງ, ເຈົ້າອະທິການວັດທົ່ວເມືອງ, ພະສົງສາມະເນນ, ເລຂາໜ່ວຍພັກນາຍບ້ານ ແລະ ອອກຕົນຍາດໂຍມພາຍໃນເມືອງເລົ່າງາມເຂົ້າຮ່ວມ. ພະອາຈານແສງເພັດ ແກ້ວຈັນຜາ ຜູ້ອຳນວຍການໂຮງຮຽນມັດທະຍົມສຶກສາສົງຕອນຕົ້ນເມືອງເລົ່າງາມ ໄດ້ກ່າວໃຫ້ຮູ້ເຖິງຈຸດປະສົງໃນການຈັດງານສະເຫຼີມສະຫຼອງວັນທີ 7 ຕຸລາ ວັນຄູແຫ່ງຊາດໃນຄັ້ງນີ້ວ່າ ເພື່ອເປັນການລະນຶກເຖິງປະຫວັດຄວາມເປັນມາ, ບຸນຄຸນຄຸນງາມຄວາມດີຂອງນາຍຄູຄຳ. ນາຍຄູຄຳແມ່ນເປັນຄູຄົນທຳອິດຂອງລາວ ທີ່ມີນ້ຳໃຈຮັກຊາດອັນສູງສົ່ງ. ໃນເວລາດຳເນີນການສິດສອນ, ນາຍຄູຄຳກໍໄດ້ເອົາໃຈໃສ່ສຶກສາອົບຮົມບົ່ງສອນພະສົງທີ່ເປັນຄູ ໃຫ້ມີຄວາມຮັກຊາດ, ບໍ່ໃຫ້ຊາດລາວເສື່ອມເສຍເປັນຊາດຝຣັ່ງ ແລະ ເປັນບຸກຄົນໜຶ່ງທີ່ໄດ້ອຸທິດເຫື່ອແຮງ, ສະຕິປັນຍາ ແລະ ເສຍສະຫຼະຊີວິດຂອງຕົນເອງເຂົ້າໃນການນຳພາຂະບວນການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ເພື່ອຕ້ານກັບພວກລ່າເມືອງຂຶ້ນຝຣັ່ງ. ເຖິງແມ່ນວ່າການນຳພາຕໍ່ສູ້ຂອງເພິ່ນໃນໄລຍະນັ້ນຈະບໍ່ໄດ້ຮັບໄຊຊະນະກໍຕາມ, ແຕ່ມັນກໍໄດ້ກາຍເປັນເງື່ອນໄຂສຳຄັນອັນໜຶ່ງໃນປະຫວັດສາດ ທີ່ເຮັດໃຫ້ການສຶກສາລາວໄດ້ຮັບການຂະຫຍາຍຕົວ ແລະ ພັດທະນາຂຶ້ນເລື້ອຍໆ ຈົນມາເຖິງເທົ່າທຸກວັນນີ້. ດ້ວຍເຫດນີ້ ການນຳພັກລັດຈຶ່ງໄດ້ກຳນົດເອົາວັນທີ 7 ຕຸລາ ເປັນວັນຄູແຫ່ງຊາດ, ທັງເປັນການເປີດໂອກາດໃຫ້ແກ່ລູກສິດ ແລະ ຊົນຊັ້ນໃນສັງຄົມ ໄດ້ສະແດງເຖິງຄວາມກະຕັນຍູ ຮູ້ບຸນຄຸນຕໍ່ຄູອາຈານທີ່ພວມດຳເນີນການສິດສອນໃນຍຸກປັດຈຸບັນ, ທັງເປັນການກະຕຸກຊຸກຍູ້ສົ່ງເສີມໃຫ້ກຳລັງໃຈ ແລະ ໃຫ້ຄວາມສຳຄັນຕໍ່ຄູ. ມີການຈັດງານຂຶ້ນ ອັນທີໜຶ່ງກໍເພື່ອລະນຶກເຖິງບຸນຄຸນຂອງນາຍຄູຄຳ, ອັນທີສອງກໍຈັດງານຜ້າປ່າສາມັກຄີ ເພື່ອເຕົ້າໂຮມຄວາມສາມັນສາມັກຄີລະຫວ່າງທາງພຸດທະສາສະໜາກັບອອກຕົນຍາດໂຍມໄດ້ຮ່ວມກັນ ເພື່ອສົມທົບທຶນສ້າງຕຶກປິ່ນປົວພະສົງເມືອງເລົ່າງາມເຮົາ, ເຮົາກໍວາງສິລາລຶກໄປຫວ່າງບໍ່ດົນນີ້. ການບູລະນະອາຄານຮຽນ, ໂຮງຮຽນ ແລ້ວກະປຸກກະໂລ ແລ້ວກະຊື້ອຸປະກອນຮັບໃຊ້ຫ້ອງການໂຮງຮຽນເຮົາ ເຊັ່ນວ່າຄອມບໍ ຄອມພິວເຕີຕ່າງໆ ໄດ້ພ້ອມພຽງກັນ ໄດ້ສາມັນສາມັກຄີກັນ ເປັນຈຳນວນຫຼວງຫຼາຍທີ່ໄດ້ມາຮ່ວມໃນງານເທື່ອນີ້. ກະທ້າຍສຸດນີ້ ອາດຕະມາເປັນເລັກຂ້ານ້ອຍເອງ ກໍຂໍອວຍພອນໄຊໃຫ້ແດ່ທາງຄະນະສົງ ກໍຄືທາງການນຳພັກລັດ ຕະຫຼອດຮອດອອກຕົນຍາດໂຍມຊາວພຸດທະສາສະນິກະຊົນທັງຫຼາຍທີ່ໄດ້ຮ່ວມອຸປະໂມທະນາ. ພະອາຈານແສງເພັດ ແກ້ວຈັນຜາ ຜູ້ອຳນວຍການໂຮງຮຽນມັດທະຍົມສຶກສາສົງຕອນຕົ້ນເມືອງເລົ່າງາມ ຍັງໃຫ້ຮູ້ຕື່ມອີກວ່າ ຈຸດປະສົງໃນການຈັດງານໃນຄັ້ງນີ້ ນອກຈາກສະເຫຼີມສະຫຼອງວັນທີ 7 ຕຸລາ ວັນຄູແຫ່ງຊາດແລ້ວ, ຍັງໄດ້ຕິດພັນກັບງານແຫ່ຜ້າປ່າສາມັກຄີ ເພື່ອສົມທົບທຶນເຂົ້າໃນການກໍ່ສ້າງຕຶກປິ່ນປົວພະສົງຂອງເມືອງ ທີ່ໄດ້ວາງສິລາລຶກ ແລະ ລົງມືກໍ່ສ້າງໃນຫວ່າງບໍ່ດົນມານີ້ ເພື່ອໃຫ້ສຳເລັດຕາມແຜນການທີ່ວາງໄວ້, ບູລະນະອາຄານຮຽນຂອງພະສົງ, ຊື້ອຸປະກອນຮັບໃຊ້ການຮຽນ, ທັງເປັນການເຕົ້າໂຮມຄວາມສະໝານສາມັກຄີລະຫວ່າງພະສົງກັບອອກຕົນຍາດໂຍມ, ຮ່ວມກັນພັດທະນາສັງຄົມ, ພັດທະນາປະເທດຊາດໃຫ້ມີຄວາມຈະເລີນເປັນກ້າວໆ. ຈາກນັ້ນໃນພິທີກໍໄດ້ມີການມອບສໍ້ດອກໄມ້ ພ້ອມດ້ວຍກະຕ່າຂອງຂວັນໃຫ້ຄູອາຈານ ເພື່ອສະແດງເຖິງຄວາມກະຕັນຍູກະຕະເວທີຂອງຕົນທີ່ມີຕໍ່ຄູ ຜ່ານປະຫວັດຄວາມເປັນມາຂອງນາຍຄູຄຳ, ອ່ານສານອວຍພອນວັນຄູແຫ່ງຊາດ, ອ່ານໜັງສືສະເໜີກ່າວລາໜ້າທີ່ຕຳແໜ່ງຂອງຜູ້ອຳນວຍການໂຮງຮຽນມັດທະຍົມສຶກສາສົງຕອນຕົ້ນຕໍ່ຄະນະສົງ. ຈາກນັ້ນຄູອາຈານທີ່ສິດສອນພະສົງສາມະເນນ ກໍໄດ້ຮັບຟັງການມີຄຳເຫັນໂອ້ລົມຈາກພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ປະທານອົງການພຸດທະສາສະໜາສຳພັນລາວ ແຂວງສາລະວັນ ເພື່ອເປັນທິດທາງ າງໃນການຈັດຕັ້ງປະຕິບັດໜ້າທີ່ວຽກງານຂອງສົງ ກໍຄືອອກຕົນຍາດໂຍມໃນຕໍ່ໜ້າ. ໃນຕອນທ້າຍກໍໄດ້ເຂົ້າສູ່ພິທີແຫ່ຜ້າປ່າສາມັກຄີ ໂດຍແຫ່ອ້ອມສາລາໂຮງທຳຈຳນວນສາມຮອບ, ເຊິ່ງມີຂະບວນແຫ່ຂອງພະສົງ, ສາມະເນນ, ຄະນະນຳຂອງເມືອງ ພ້ອມດ້ວຍອອກຕົນຍາດໂຍມເຂົ້າຮ່ວມຢ່າງຫຼວງຫຼາຍ ແລະ ເປັນຂະບວນຟົດຟື້ນ.